ກົມພາສີ ກະຊວງການເງິນ ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວີຊາສະເພາະປະຈຳປີ 2025 ແລະ ກຳນົດທິດທາງແຜນການມາດຕະການປະຈຳປີ 2026 ຂອງຂະແໜງ. ກົມພາສີ ກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວີຊາສະເພາະປະຈຳປີ 2025 ແລະ ກຳນົດທິດທາງແຜນການມາດຕະການປະຈຳປີ 2026 ຂອງຂະແໜງ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີທ່ານ ພູເຂົາຄຳ ວັນນະວົງໄຊ ຫົວໜ້າກົມພາສີ ພ້ອມດ້ວຍບັນດາຮອງຫົວໜ້າກົມ, ຄະນະພະແນກພາສີປະຈຳແຂວງ, ບັນດາດ່ານພາສີ ແລະ ແຂກທີ່ໄດ້ຮັບເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານ ພູເຂົາຄຳ ວັນນະວົງໄຊ ໄດ້ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານວີຊາສະເພາະປະຈຳປີ 2025 ແລະ ວຽກງານຈຸດສຸມປີ 2026 ເຊິ່ງຂະແໜງພາສີສຳເລັດການຈັດຕັ້ງປະຕິບັດວຽກງານໃນຫຼາຍດ້ານ, ໂດຍສະເພາະສາມາດຈັດເກັບລາຍຮັບໄດ້ເກີນແຜນໃນປີ 2025. ໃນນັ້ນໄດ້ຮັບມອບໝາຍຈັດເກັບ 18,500 ຕື້ກີບ, ຜ່ານການຈັດຕັ້ງປະຕິບັດໄດ້ 22,852 ຕື້ກີບ, ເທົ່າກັບ 123.53 ສ່ວນຮ້ອຍຂອງແຜນການປີ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 26.51 ສ່ວນຮ້ອຍ ເທົ່າກັບ 4,789 ຕື້ກີບ. ທ່ານຫົວໜ້າກົມພາສີຍັງໄດ້ກ່າວຕື່ມວ່າ, ຜົນສຳເລັດທັງໝົດນີ້ຍ້ອນມີການຊີ້ນຳຢ່າງໃກ້ຊິດຈາກຄະນະພັກຄະນະນຳກະຊວງການເງິນເປັນແຕ່ລະໄລຍະ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ວີຊາສະເພາະໄປຖືກທິດ, ມີປະສິດທິພາບ ແລະ ປະສິດທິຜົນ. ນອກນີ້, ຄະນະນຳກົມພາສີຍັງໄດ້ລົງໃກ້ຊິດຕິດແທດ, ຕິດຕາມ, ກວດກາ ແລະ ໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດວຽກງານວີຊາສະເພາະຢ່າງເປັນປົກກະຕິຕໍ່ເນື່ອງ. ພ້ອມນັ້ນໄດ້ທົບທວນນະໂຍບາຍ, ກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ປະກາດໃຊ້ໃນປັດຈຸບັນ ແລະ ຄົ້ນຄວ້າສ້າງກົດໝາຍນິຕິກຳໃໝ່ ເພື່ອຮັບປະກັນການຄຸ້ມຄອງລາຍຮັບຕາມຖານລາຍຮັບທີ່ມີໃນປັດຈຸບັນ ແລະ ທ່າແຮງບົ່ມຊ້ອນໃຫ້ຖືກຕ້ອງ, ຄົບຖ້ວນ ແລະ ເພີ່ມຂຶ້ນ, ອັດທຸກຊ່ອງວ່າງທີ່ຮົ່ວໄຫຼຈາກການສວຍໃຊ້ໜ້າທີ່ຂອງເຈົ້າໜ້າທີ່ທຸກຂັ້ນ, ທຸກລະດັບ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ເພື່ອຮັບປະກັນບໍ່ໃຫ້ສາມາດຫຼົບຫຼີກເຊື່ອງອຳພັນທະຕໍ່ງົບປະມານແຫ່ງລັດ. ຄຽງຄູ່ກັນນັ້ນ, ຂະແໜງພາສີຍັງໄດ້ນຳໃຊ້ເຄື່ອງມືທັນສະໄໝເຂົ້າໃນການຄຸ້ມຄອງຈັດເກັບລາຍຮັບ, ເຮັດໃຫ້ມີຄວາມຮັດກຸມ, ຖືກຕ້ອງ, ຄົບຖ້ວນ, ໂປ່ງໃສ ແລະ ສາມາດກວດສອບໄດ້. ສຳລັບວຽກງານຈຸດສຸມໃນປີ 2026 ຂະແໜງພາສີໄດ້ມອບໝາຍແຜນລາຍຮັບ 25,742 ຕື້ກີບ, ທຽບໃສ່ແຜນລາຍຮັບປີ 2025 ເພີ່ມຂຶ້ນ 39.14 ສ່ວນຮ້ອຍ ຫຼື ເພີ່ມຂຶ້ນ 7,242 ຕື້ກີບ. ແລະ ເພື່ອເຮັດໃຫ້ການປະຕິບັດແຜນລາຍຮັບໃຫ້ບັນລຸຕາມແຜນທີ່ໄດ້ຮັບມອບໝາຍໃນປີ 2026 ນີ້, ກົມພາສີໄດ້ຄົ້ນຄວ້າກຳນົດທິດທາງ ແລະ ບັນດາມາດຕະການລະອຽດທີ່ຕ້ອງໄດ້ເອົາໃຈໃສ່ ແລະ ເລັ່ງຈັດຕັ້ງປະຕິບັດແຕ່ຫົວທີ ເພື່ອເຮັດໃຫ້ບັນລຸຕາມແຜນການທີ່ວາງໄວ້.